ຍາແມ່ເພິ່ນກຳລັງຊິ ຍາແມ່ເພິ່ນ ກິນອາກາດສົດ ເພິ່ນວ່າອາກາດແດດ ໂສກເສົ້າໝອງໝອຍ ໄປວັນອາທິດ ວັນອາທິດເດ້ ຂະໜາດວັນອາທິດເດ້ 11 12 ບ່ອນຈອດລົດຊັ້ນເທິງແລ່ນປຶ້ງ. ນີ້ແຫຼະຕະຫຼາດເງົາງອຍ ໂສກເສົ້າໝອງໝອຍ ເອົາໄປຕາມພາສາ ຕະຫຼາດ ຜູ້ເຖົ້າຈູງແຂນກັນໄປເລາະຢູ່ແຖວນີ້ລະ. ເຂົ້າໄປເບິ່ງທາງໃນນຳກັນເດີ ເປັນຈັ່ງໃດເຖິງຈຸດ ອ້າວ ແມ່ນວ່າຣີທາຍແລ້ວ ຊີວິດຂອງພວກຣີທາຍ ໂອເຄ ຮັກສາສຸຂະພາບເດີ ໃຫ້ລູກໝູ່ພວກທັງຫຼາຍ ຮັກສາ ມັນເພີ່ມຢູ່ຕະຫຼອດ ໂອເຄ ເອົາ ພົບກັນທາງໃນເດີ ວັນທີ 5 ໄດ້. ເອົາ ກິນອາກາດຮ້ອນ ບໍ່ໄດ້ກິນອາກາດເຢັນ. ນີ້ແຫຼະ ມາຂາຍເຄື່ອງໃນຜູ້ຍິງ ອັນນີ້ເຄື່ອງໃນ ເຄື່ອງໃນຜູ້ຍິງອັນນີ້. ໂອເຄ ເອົາໃຫ້ເບິ່ງຊ່ຳນີ້ລະ ອ້າຍນ້ອງເອີຍ.